ກາກ ແລະ ຈຸດ D ຫ່າງກັນ D ເທົ່າກັບ 2 ແມັດ. ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າກັບ 10 ແມັດ. ເສັ້ນຊື່ OA ຕັ້ງສາກກັບພາກກາງ ແລະ ມີໄລຍະແດນ O ຫາ A ນີ້ແມ່ນເທົ່າກັບ D. ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ພາກກາງ ເຊິ່ງມີສອງກໍລະນີ ຄື D1 ເທົ່າກັບ 1 ແມັດ ແລະ D2 ເທົ່າກັບ 1.25 ແມັດ. ຈຸດນີ້ແມ່ນຈຸດຮຸ່ງ ເມື່ອເຮົາເອົາວັດຖຸກັນແສງມາວາງໄວ້ ຈະເກີດມີເງົາຢູ່ພາກກາງ ເຊິ່ງເຮົາສັງເກດເຫັນວ່າຈະເປັນຮູບສາມແຈສອງຮູບເນາະ. ເພື່ອຄວາມເຂົ້າໃຈງ່າຍ ດຽວເຮົາຈະແຍກຮູບສາມແຈຕົວເທິງນີ້ອອກມາແຕ້ມຢູ່ທາງນອກ ເຊິ່ງຈຸດ A ຫາຈຸດ O ນີ້ຈະເທົ່າກັບຈຸດ D ເຊິ່ງມີຄ່າເທົ່າກັບ 10 ແມັດ 001 ແມ່ນບໍ່? ແລະ ໄລຍະຫ່າງລະຫວ່າງ A ຫາ O ຂີດ ເຊິ່ງເທົ່າກັບ D ເຊິ່ງມີຄ່າເທົ່າກັບ 2 ແມັດ ລົບ 1 ແລະ 1 ລົບຕົວນີ້ ນີ້ແມ່ນລັດສະໝີຂອງວັດຖຸກັນແສງ ຈາກຈຸດ O ຫາຈຸດ B ເທົ່າກັບ 2 ແມັດ ແລະ ຄ່າທີ່ເຮົາຕ້ອງການຊອກແມ່ນລັດສະໝີຂອງ R ເຊິ່ງແມ່ນຄ່າຂອງຈຸດ O ຂີດ B ຂີດ ສາມ ນີ້ມັນເປັນສ່ວນລົບແມ່ນບໍ່? ຈາກຮູບແບບນີ້ເນາະ ເຮົາຈະຖອນສູດໄດ້ດັ່ງນີ້ AO ສ່ວນໃຫ້ AO ຂີດເທົ່າກັບ BO ສ່ວນໃຫ້ B ຂີດ O ຂີດ ເຊິ່ງເທົ່າກັບ D ສ່ວນ D ໃຫຍ່ ເທົ່າກັບ R ນ້ອຍສ່ວນ R ໃຫຍ່ ເຊິ່ງຖອນເອົາ R ເທົ່າກັບ D ຄູນ R ນ້ອຍສ່ວນໃຫ້ D ໃນກໍລະນີທີໜຶ່ງ ໃນກໍລະນີທີໜຶ່ງ D ເທົ່າກັບ 1 ແມັດ ເຊິ່ງແທນຄ່າໃສ່ຈະໄດ້ 20 ຊັງຕີແມັດ ແລະ ກໍລະນີທີສອງ D ເທົ່າກັບ 1.25 ແມັດ ແທນຄ່າໃສ່ຈະໄດ້ 16 ຊັງຕີແມັດ.